ວຽກງານໂຄສະນາອົບຮົມຂອງພັກ ແມ່ນສ່ວນປະກອບທີ່ສຳຄັນ, ເປັນໃຈກາງວຽກງານການເມືອງແນວຄິດຂອງພັກ, ເປັນວຽກງານທີ່ເຮັດໄປກ່ອນຂະບວນການ, ເຮັດໄປພ້ອມຂະບວນການ ແລະ ເຮັດຕາມຫຼັງຂະບວນການ. ວຽກງານໂຄສະນາອົບຮົມຂອງພັກ ມີບົດບາດເປັນເສນາທິການໃຫ້ແກ່ຄະນະບໍລິຫານງານສູນກາງພັກ, ໂດຍສະເພາະແມ່ນກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ ໃນວຽກງານຄົ້ນຄວ້າທິດສະດີ ແລະ ສະຫຼຸບພຶດຕິກຳ, ວຽກງານໂຄສະນາອົບຮົມ, ວຽກງານສື່ມວນຊົນ, ສື່ສິ່ງພິມ ແລະ ສື່ເອເລັກໂຕຣນິກ. ການເຮັດວຽກງານໂຄສະນາອົບຮົມ ເນື້ອແທ້ແມ່ນຜັນຂະຫຍາຍບັນດາແນວທາງນະໂຍບາຍຂອງພັກ, ເປັນຕົ້ນແມ່ນການເຜີຍແຜ່ທາງດ້ານທິດສະດີພຶດຕິກຳ, ແນວຄິດປະທານໄກສອນ ພົມວິຫານ, ບັນດາແນວທາງນະໂຍບາຍຂອງພັກລັດ, ເກັບກຳສະພາບແນວຄິດຫາງສຽງສັງຄົມ ເພື່ອຕອບແກ້ ແລະ ນຳພາແນວຄິດຂອງຄົນໃນສັງຄົມ, ໂດຍເລັງໃສ່ໂຄສະນາສຶກສາອົບຮົມໃຫ້ບັນດາເປົ້າໝາຍໄດ້ຮັບຮູ້ ແລະ ເຂົ້າໃຈ, ມີຄວາມຕື່ນຕົວ ແລະ ເປັນເຈົ້າການປະຕິບັດຕາມແນວທາງນະໂຍບາຍຂອງພັກ ໃຫ້ສຳເລັດຜົນຕາມຄາດໝາຍທີ່ວາງໄວ້. ອີກດ້ານໜຶ່ງ, ການເຮັດວຽກໂຄສະນາອົບຮົມ ແມ່ນການໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ ແລະ ລັດ, ຫາກບໍ່ແມ່ນການໂຄສະນາສິນຄ້າຂາຍເຄື່ອງທົ່ວໄປ, ດັ່ງທີ່ພະນັກງານຈຳນວນໜຶ່ງຍັງເຂົ້າໃຈບໍ່ຖືກຕ້ອງ.